ບາຍດີ. ນີ້ລຸ້ນມາແນະນຳເອງເນາະ. ໂດຍລາຍລະອຽດເຮົາຈະເບິ່ງຄ່າວໆພາຍນອກກ່ອນເນາະ, ເຮົາຈຶ່ງຄ່ອຍມາອະທິບາຍພາຍຫຼັງເນາະ. ເປັນລຸ້ນທາຕິໂກເດີ ລຸ້ນນີ້ນະ ທາຕິໂກນະ. ເນາະ ພາຍນອກກໍຊິມີສ່ຳນີ້ເນາະ, ເລົາສ່ຳກັນເລີຍເດ້ ໃຊ້ເລົາດຽວໝົດເລີຍ ທຸກໆລຸ້ນເນາະ. ເລົາ 50 ສະມໍ ແລ້ວກະ 12 ກຽວເນາະ. ລາຍລະອຽດຈະມາອະທິບາຍເພີ່ມເຕີມອີກເນາະ. ນີ້ເນາະ ປັບຂຶ້ນ ບີບນີ້ ປັບຂຶ້ນປັບລົງໄດ້. ລຸ້ນນີ້ຈະເປັນລຸ້ນທາຕິໂກນະ ລຸ້ນນີ້. ໂອ້ ລຸ້ນນີ້ໃຊ້ດີແຮງນະ, ລາຄາກໍປານກາງ ປານກາງເນາະ, ຄຸ້ມຄ່ານະ ລາຄາຄຸ້ມຄ່າ. ທາຕິໂກ ບ່ອນໃສ່ໂມ້ນີ້ ໃສ່ໂມ້ຢູ່ນີ້ ຈະເປັນລຸ້ນທາຕິໂກ ຖັງ ຖັງເຫຼັກເນາະ ຫຼືວ່າຖັງອາລູມິນຽມເນາະ. ເຮົາສາມາດໃສ່ຖັງຄາບອນໃຫ້ກໍໄດ້ ຈະພຽງແຕ່ເພີ່ມງົບອີກໜ້ອຍໜຶ່ງ. ຖ້າໃສ່ຖັງຄາບອນຖືວ່າເບົາກວ່ານີ້ອີກເນາະ, ເບົາ ພົກພາໄປໃສກໍສະດວກ. ໂຕນີ້ມາກັບກ້ອງລຸ້ນ BSA ນະ ນີ້ນະ BSA ນະ. ນີ້ຈະເປັນລຸ້ນວາວປັບໃນເດີ ວາວປັບໃນເດີ. ນີ້ວາວປັບໃນ ສາມາດເອົາອອກມາເນາະ ເອົາອອກ ຖອດອອກມາແລ້ວປັບໃນ ແລ້ວກໍຕັ້ງຄ່າດີໆ ທາງໃນຫັ້ນ ແລ້ວຄ່ອຍສູບລົງໃສ່ເນາະ. ກ້ອງລຸ້ນນີ້ຈະເປັນກ້ອງລຸ້ນທີ່ຄົມຊັດກວ່າເນາະ. ຄ້າຍໆຄືກັນ ແຕ່ວ່າລຸ້ນນີ້ອາດຈະທົນກວ່າອີກໜຶ່ງ ແລ້ວກໍຈະທັອບກວ່າຊັ້ນຊະເນາະ. ມາເບິ່ງທາງໃນ ທາງໃນກໍເປັນເໝືອນບວກ ແຕ່ມີຕົວເລກເນາະ ບໍ່ເຫັນລະ. ນີ້ເລີຍເນາະ. ຕົວເລກນະ ເປັນໄມ້ບວກຢູ່ ແຕ່ວ່າທາງໃນຈະເປັນເລກ 1 ເລກ 2 ເລກ 3 ເນາະ ແຕ່ລະສ່ວນ ແຕ່ລະເບື້ອງຫັ້ນເນາະ. ເວລາເຮົາສົ່ງໃຫ້ລູກຄ້າ ເຮົາຈະໄປທົດລອງຍິງເນາະ ທົດລອງຍິງໄລຍະ 25 ຫາ 50 ແມັດເນາະ ເພາະວ່າສະຖານທີ່ເຮົາບໍ່ມີເນາະ ສະຖານທີ່ກໍຍັງແຄບໆ ມັນບໍ່ມີ. ຍິງ ຖ່າຍເປັນຄລິບວິດີໂອນະ ກໍລອງໃຫ້ດີໆ ຖືກດີໆ ແລ້ວເຕີມລົມໃຫ້ອີກໜ້ອຍໜຶ່ງເນາະ ພໍປະມານ 10 ປາຍນີ້ເນາະ ຈຶ່ງຝາກໃຫ້ລູກຄ້າ. ເຮົາຈະມ້າງເອົາກ້ອງອອກເນາະ ເອົາຂານີ້ອອກ ແລ້ວເອົາອັດສຽງອອກ ເອົາພັບຫໍ່ດີໆເນາະ ຄືແບບນີ້ເນາະ ຄືແບບນີ້ ແລ້ວຈຶ່ງໄດ້ສົ່ງໃຫ້ລູກຄ້າ. ທຸກໆລຸ້ນນີ້ນະ ຈະມີຂອງແຖມເນາະ ຂອງແຖມ ຈະມີກ້ອງສູບເນາະ ກ້ອງສູບ ແລ້ວກໍມີ ໂມ່ ຊຸດໂອລິງເນາະ ກະລູກປືນ ກັບໜຶ່ງສອງກັບໃຫ້ເນາະ. ເອົາ ລາຍລະອຽດກະມີແຕ່ສ່ຳນີ້ເນາະ. ຖ້າທ່ານໃດສົນໃຈນະ ສາມາດຕິດຕໍ່ເບີ WhatsApp ດຽວຈະສົ່ງລົງໄວ້ເນາະ ໜ້າແອັບເລີຍ. ເຮົາສາມາດຝາກສົ່ງໄດ້ທົ່ວທຸກແຂວງເນາະ. ມີແຕ່ເທົ່ານີ້ເດ້ນະ. ຂອບໃຈຫຼາຍໆ ຂອບໃຈຫຼາຍໆ.